ຄິດບໍ່ອອກ. ໂດຍ. ເອົ້າ ຂອງເຈົ້າຂອງຢາກກໍບໍ່ຮູ້ວ່າຊະ ວ່າແນວໂຕເອງຢາກ ແນວແຊບໆ ທີ່ຍັງບໍ່ເຄີຍໄດ້ກິນນະ. ຍັງບໍ່ເຄີຍໄດ້ກິນ ຢາກກິນໝາກນັ້ນ. ຢາກກິນໝາກຫຍັງ? ແອັບເປິ້ນ. ຢາກກິນໝາກແອັບເປິ້ນ. ໂດຍ. ເຈົ້າຍັງບໍ່ເຄີຍກິນບໍ່ໝາກແອັບເປິ້ນ? ເອົາເນາະ ພີ່ນ້ອງເອີຍ ເປີດຄລິບເປີດພາບມາ ຕອນນີ້ກໍພີ່ເດີເນາະ ຢູ່ທົ່ງໄຮ່ທົ່ງນາ ກະຕູບນ້ອຍຂອງເອື້ອຍປ່ຽນເພິ່ນຄືເກົ່າເນາະ ພີ່ນ້ອງເອີຍ. ເຂົ້າມາພໍດີພາບ່າວຍາວ ບ່າວຕູນເພິ່ນມາທາງນີ້ພີ່ນ້ອງເອີຍ ຊື້ເຂົ້າເຂົ້າມາໃຫ້ເພິ່ນເນາະ. ທີແລກທາງບ່າວໄລກໍວ່າຊິແບ່ງເຂົ້າແບ່ງນ້ຳມາໃຫ້ເພິ່ນຢູ່ເນາະ ພໍດີວ່າທາງບ່າວຍາວເພິ່ນວ່າມາແກ່ເຂົ້າໃຫ້ແດ່ວ່າເນາະ ບ່າວໄລກໍໄດ້ເອົາລົດຈັກອອກໄປຕະຫຼາດ ແລ້ວກໍຊື້ເຂົ້າມາໃຫ້ເພິ່ນ ໃຫ້ທາງບ່າວຍາວກ່ອນເນາະ ເພາະວ່າທາງບ່າວຍາວເພິ່ນມີທາງຜູ້ຫຼັກຜູ້ໃຫຍ່ເພິ່ນມອບເຂົ້າມອບນ້ຳໃຫ້ເນາະ ທາງບ່າວໄລກໍຍັງບໍ່ໄດ້ເອົາມາໃຫ້ເພິ່ນຢູ່ເນາະ. ມັນກໍມີຫຼາຍສອບແລ້ວເນາະພີ່ນ້ອງ ແຕ່ວ່າຖ້າເພິ່ນເບິດເພິ່ນຫຍັງ ເພິ່ນບໍ່ມີ ດຽວບ່າວໄລກໍຈັ່ງຊິວິແວ່ງມາໃຫ້ອີກທີເນາະພີ່ນ້ອງເອີຍ. ກະມື້ນີ້ກໍຊື້ປີ້ງໄກ່ແຫຼະມາຝາກເພິ່ນເນາະພີ່ນ້ອງ ເພາະວ່າໄປແລ້ວກໍບ່າວໄລກໍລັດມາທາງນີ້ເລີຍພີ່ນ້ອງເອີຍ. ເອົາ ກ່ອນອື່ນກໍກາບທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າເນາະພີ່ນ້ອງເອີຍ. ພົບເຈີກັນຊ່ວງບ່າຍໆເນາະພີ່ນ້ອງເອີຍ. ຊິຄ່ຳຊິມືດແລ້ວກໍຍັງແດດຢູ່ເນາະພີ່ນ້ອງ ແດດປ່ຽງໆຢູ່ເນາະ. ເຂົ້າໄປສະແດງຄວາມຍິນດີນຳເພິ່ນກ່ອນເນາະພີ່ນ້ອງ ທີ່ມີທາງຜູ້ຫຼັກຜູ້ໃຫຍ່ເພິ່ນຊົດຊ່ອຍເຂົ້າມາເນາະ ຊ່ອຍເຫຼືອເປັນເບື້ອງຕົ້ນກ່ອນ ເປັນເຂົ້າເປັນນ້ຳເນາະພີ່ນ້ອງເອີຍ. ແນວຢູ່ໃນ ມັນເປັນໄຂ່ເປັນໝີ່ເນາະພີ່ນ້ອງເອີຍ. ກະທາງບ່າວຕູນບ່າວຍາວກໍຊື້ເຂົ້າມາໃຫ້ແລ້ວເນາະພີ່ນ້ອງເອີຍ ຄົນລະໜຶ່ງກະສອບເນາະ. ໄປນຳກັນນີ້ແຫຼະພີ່ນ້ອງເອີຍ. ໄປ ດຽວເຂົ້າໄປຫາເພິ່ນກ່ອນເນາະ. ໂອ້ ພີ່ນ້ອງເອີຍ ຜູ້ ເຂົ້າເນາະ ກະສອບ ສອງກະສອບເລີຍບັດນີ້. ລະວັງກະຕູບນ້ອຍຫັກເດີ. ສະບາຍດີເດີ. ໂດຍ ບໍ່ໄດ້ໄປໂຮງຮຽນບໍ່? ຮະ? ບໍ່ໄດ້ໄປ. ເປັນແນວໃດຄືຈັ່ງບໍ່ໄດ້ໄປມື້ນີ້? ຮະ? ຊັກເຄື່ອງ. ເຈົ້າມີຊຸດດຽວນີ້ບໍ່? ມັນເປື້ອນກໍຕ້ອງຊັກກ່ອນ ແລ້ວມັນແຫ້ງ ມື້ອື່ນພຸ້ນໄດ້ໄປເນາະ. ຊຸດດຽວນີ້ຕິ? ໂດຍ. ໃຊ້ສິ້ນເດ້ ບໍ່ມີບໍ່ສິ້ນ? ສິ້ນຢູ່ພຸ້ນ ຢູ່ກົກຕານພຸ້ນ. ກິນເຂົ້າແລ້ວບໍ່? ກິນແລ້ວ. ກິນເຂົ້າທ່ຽງແລ້ວ? ໂດຍ. ກິນກັບຫຍັງ? ກິນກັບຊີ້ນ. ກັບຊີ້ນ. ໂອ້ ໄດ້ຊີ້ນເນາະ. ຊີ້ນຫຍັງ? ຊີ້ນໄກ່. ຊີ້ນໄກ່. ມານັ່ງທີ່ເຈົ້າເອື້ອຍ. ເປັນແນວໃດ ໄດ້ເຂົ້າໄດ້ນ້ຳກິນ? ດີໃຈ. ດີໃຈເນາະ. ໂດຍ. ນີ້ແຫຼະ ຜູ້ໃຫຍ່ເພິ່ນເບິ່ງເພິ່ນເຫັນແລ້ວເພິ່ນອີ່ຕົນສົງສານເນາະ. ຄືໃນນີ້ແຫຼະ ຄັນເຮົາບໍ່ມີບຸນວາສະໜາຕໍ່ກັນ ນ້ຳຈອກໜຶ່ງກໍຍັງບໍ່ໄດ້ກິນເນາະ ເພາະວ່າຄົນເຮົາບໍ່ໄດ້ຮູ້ຈັກກັນເລີຍເດ້. ກະຄືເຈົ້າກໍຖືວ່າມີບຸນວາສະໜາຢູ່ເນາະ. ບາງເທື່ອນີ້ເຮົາໄປຖ່າຍນີ້ ບາງຄົນນີ້ໄຫ້ຈົນອັນນັ້ນກໍຍັງບໍ່ມີໃດ ແບບບໍ່ມີບຸນວາສະໜານະ. ອັນນີ້ກໍຖືວ່າ ໂອ້ ມາໄວຢູ່ໄດ໋ພີ່ນ້ອງເອີຍ ມີທັງຜູ້ຫຼັກຜູ້ໃຫຍ່ເພິ່ນອີ່ຕົນສົງສານເນາະ. ຢູ່ດີໆເດີເຈົ້າເດີ ຢ່າດື້ເດີ. ມື້ວານນີ້ເຈົ້ານອນຢູ່ບ້ານພຸ້ນບໍ່ ວານນີ້ນະ? ໂດຍ. ມັນເມື່ອມັນຄ່ຳເນາະ ບໍ່ໄດ້ອອກມາເລີຍ. ໂດຍ. ອອກມານາກໍບໍ່ກ້າ. ບໍ່ກ້າ. ດຽວມາພີ້ເຈົ້າຫະ. ດຽວມາພີ້. ອອກມານີ້ ອອກມາກັບໃຜ? ອອກມາກັບເຂົາ ເຂົາໄຟຟ້າ. ກັບໝູ່ບໍ່? ໝູ່ຈັກຄົນ? ຮະ? ສາມ. ສາມ. ເອົາເນາະ ເຄື່ອງກໍມີຢູ່ຊຸດດຽວຕິ? ໂດຍ. ພໍ່ໄປວຽກມື້ນີ້? ໂດຍ. ໄປວຽກ ໄປແຕ່ເຊົ້າ. ໄປແຕ່ເຊົ້າພຸ້ນ. ໂດຍ. ອ່ະ ເຮົາຊື້ປີ້ງມາຝາກເດີ ໄປກິນກັບເຂົ້າ. ຮະ ໃຈ. ໂດຍ. ກິນໄດ້ຢູ່ບໍ່ໝູນີ້? ໄດ້. ກິນໄດ້ເນາະ ຢ້ານວ່າຄະລຳ. ບໍ່ໄດ້ຄະລຳ. ເບິ່ງເຈົ້າຄືຊົງຊິເມື່ອຍແທ້ບໍ່? ອັນແບບ ເຈົ້າເປັນໂລກອີ່ຫຍັງບໍ່? ບໍ່ໄດ້ເປັນຫຍັງເນາະ? ບໍ່ໄດ້ເປັນ. ຄືຈັ່ງວ່າແບບວ່າເຫຼືອງໆ ຄືຄົນເມື່ອຍ ແບບນີ້ ແບບນີ້ເນາະ. ໂດຍ. ດຶງຂຶ້ນໃນຊົງນະ ດຶງຂຶ້ນຊົງນະ. ກິນໝີ່ດິບມື້ວານນີ້ເນາະ ບໍ່ຍື່ງທ້ອງບໍ່? ເພິ່ນມັກກິນແນວນີ້ເນາະ. ບໍ່ໄດ້ຍື່ງໃດ. ມັກກິນ. ຢູ່ດີກໍ ຢູ່ດີ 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 ຢູ່ດີ. ນັ່ງລົງ. ເອົາ ກະ ນັ່ງ. ຍິນດີນຳເນາະ ທີ່ໄດ້ເຂົ້າໄດ້ນ້ຳກິນ ພີ່ນ້ອງເອີຍ. ກະຄິດຢູ່ບໍ່ວ່າຊິໄດ້ແນວນີ້? ກະຄິດແດ່ ແລ້ວກະມັນກະທໍ້ນຳຫັ້ນແຫຼະ. ໂດຍ. ຄິດວ່າບໍ່ໄດ້ນຳ. ກະຄິດວ່າຊິມີຢູ່ບໍ່ຜູ້ເອົາມາໃຫ້ເນາະ. ມັນຫາກມີເນາະ ຜູ້ເພິ່ນໃຈບຸນໃຈກຸສົນ ເພິ່ນເຫັນແລ້ວເພິ່ນອີ່ໂຕນ ຄືເພິ່ນຄອມເມັນມາກະ ໂອ້ ອີ່ໂຕນເດັກນ້ອຍ ເພິ່ນວ່າເນາະ. ຄືນີ້ແຫຼະ ໄປໂຮງຮຽນກະຍ່າງໄປ ກັບໄປກັບມາ. ເວລາເພິ່ນຄ່ຳຫຼືໃດກະເພິ່ນກະຊິນອນບ້ານ. ນອນຢູ່ບ້ານ ກິນຢູ່ຈັ່ງໃດຊະ? ເພິ່ນຊິຢູ່ນຳແມ່ປ້າເພິ່ນ. ກິນຢູ່ນຳແມ່ປ້າແຫຼະເນາະ. ໂດຍ. ດີແລ້ວຊະ. ນີ້ມາຊັກເຄື່ອງ. ເພິ່ນມີເຄື່ອງໃຊ້ແລ້ວເພິ່ນກະມາຊັກເຄື່ອງ. ສົມມຸດວ່າໄປມື້ອື່ນນີ້ ມື້ອື່ນນີ້ໄປ ມື້ຮືນີ້ກະຕ້ອງຊັກ ຊັກແລ້ວເນາະ ຢຸດອີກ. ໂດຍ. ໂອ້ ບ່າມື້ໄປເນາະ. ອີຫຍັງ ອີຫຍັງ ເຈົ້າຢາກກິນເຂົ້າບໍ່? ເພິ່ນກິນເອງເປັນບໍ່? ເອົາໃຫ້ເພິ່ນກິນໄປ ເອົາເຂົ້າໃຫ້ເພິ່ນກິນໄປ ເພິ່ນຫິວເຂົ້າອະ. ຫິວເຂົ້າບໍ່? ໄປນັ່ງກິນຢູ່ພຸ້ນໄປ. ເພິ່ນກິນເອງເປັນບໍ່? ເປັນ. ເປັນເນາະ. ປ້ອນເພິ່ນກ່ອນກໍໄດ້ເຈົ້າ. ເສື້ອຜ້ານີ້ເຈົ້າຊັກເອງບໍ່ ຫຼືວ່າແມ່ຊັກໃຫ້? ບາງທີກະແມ່ ບາງທີກະຂ້ອຍ. ບາງທີກະແມ່ ບາງທີກະເຈົ້າ. ໂດຍ. ເຈົ້າກະໄອ້ໜຶ້ງເຂົ້າໜຶ້ງນ້ຳເປັນຢູ່ບໍ່? ເປັນຢູ່. ຮະ? ຮະ? ເປັນຢູ່ບໍ່ປານໃດ. ເປັນຢູ່ບໍ່ປານໃດ. ໂດຍ. ຮູ້ໄດ້ ຮູ້ຢູ່ບໍ່ວ່າມັນສຸກຫຼືບໍ່ສຸກ? ຮູ້ຢູ່. ຮູ້ຢູ່. ໂດຍ. ກໍເຄີຍໜຶ້ງຊ່ອຍແມ່ຢູ່ບໍ່? ຮະ? ບໍ່ເຄີຍ. ບໍ່ເຄີຍ. ເຄີຍແຕ່ຊ່ອຍປ້າ. ເຄີຍແຕ່ຊ່ອຍປ້າ. ໂດຍ. ຄັນຢູ່ນຳແມ່ນະ ແມ່ໜຶ້ງໃຫ້ກິນ. ໂດຍ. ເຄີຍໄປຢູ່ບໍ່ ຕັກນ້ຳຢູ່ນີ້ ໝ່ອງພໍ່ເຈົ້າໄປວານນີ້? ບໍ່ເຄີຍ. ບໍ່ເຄີຍ. ໂດຍ. ຄືວ່າແລ້ວ ນ້ອງເພິ່ນຍັງນ້ອຍຢູ່ພີ່ນ້ອງ. ຂ້ອຍໄດ້ຍິນອັນປ້າເຈົ້າເວົ້າມື້ນັ້ນວ່າເຈົ້າຢາກໄດ້ຫຍັງ? ຢາກໄດ້ລົດຖີບ. ຢາກໄດ້ລົດຖີບ. ໂດຍ. ຂີ່ລົດຖີບ. ເອົ້າ ຢາກຂີ່ລົດຖີບແດ່ ທາງນັ້ນກໍຂີ່ເປັນບໍ່ເຈົ້ານະ? ຮະ ເປັນບໍ່? ເປັນ ເປັນ. ບໍ່ຢາກໄປ. ຄັນປັ່ນລົດຖີບນີ້ ເຈົ້າຊິປັ່ນເມືອທາງໃດ? ເມືອທາງພີ້. ເມືອທາງພີ້ບໍ່? ໂດຍ. ທາງມັນບໍ່ຍາກບໍ່? ບໍ່ຍາກ. ບໍ່ຍາກ. ໂດຍ. ຢາກໄດ້ລົດຖີບເນາະ. ຄັນໄດ້ລົດຖີບນີ້ ຊິໄອ້ມານອນຢູ່ນາຄູ່ມື້ໄດ້ເນາະ. ໂດຍ. ແດດອີ່ຫຼີເດ້ພີ່ນ້ອງເອີຍ ຕອນແລງນີ້ຍ່າງມານີ້ແຮງແດດເດ້ນີ້ ແດດກະດອກກະເດຍອີ່ຫຼີ ຮ້ອນກະຮ້ອນ. ເຈົ້າຮຽນຮອດຫ້ອງ ປ.3 ເນາະເຈົ້າເນາະ. ໂດຍ. ຂຽນຊື່ເຈົ້າຂອງກໍໄດ້ຢູ່ເນາະ? ບໍ່ໄດ້. ບໍ່ໄດ້. ໂດຍ. ອ້າວ ຮຽນຫ້ອງ ປ.3 ມັນຍັງບໍ່ໄດ້ຢູ່ ບໍ່ໄດ້ຮຽນນະນີ້. ໄປແລ່ນຫຼິ້ນບໍ່ຈັກບໍ່? ຮະ? ບໍ່. ຄືວ່ານີ້ນາຍຄູເພິ່ນສອນພາສາຫຍັງ? ວິຊາພາສາລາວ. ວິຊາພາສາລາວ. ໂດຍ. ເຈົ້າເກັ່ງວິຊາຫຍັງ? ຮະ? ພາສາ. ພາສາຫຍັງ? ພາສາລາວ. ເກັ່ງພາສາລາວ. ໂດຍ. ເກັ່ງພາສາລາວ ເຈົ້າຮຽນຫ້ອງ ປ.3 ນີ້ ມັນມີອີ່ຫຍັງ ບົດທ່ອງ ເຈົ້າເລົ່າບົດທ່ອງໄດ້ບໍ່? ໂດຍ. ອ້າວ ວ່າເກັ່ງພາສາລາວຊະ ມັນມີບົດທ່ອງໃດ ທ່ອງເປັນຢູ່ບໍ່? ບໍ່ຮູ້ຈັກທ່ອງ. ອ້າວ ສະແດງວ່າຮຽນຍັງບໍ່ຮອດບໍ່? ເພິ່ນຮຽນ ເພິ່ນສອນແນວໃດຊະແຕ່ລະມື້ນະ? ຮຽນຮອດບົດທີເທົ່າໃດລະ? ຮະ? ບົດທີໃດວະ? ບົດທີເທົ່າໃດເພິ່ນສອນພາສາລາວ? ຮອດໄດ້ບໍ່? ບົດທີສີ່ ທີຫ້າ ຮອດແລ້ວ? ບໍ່ຮອດ. ຍັງບໍ່ຮອດບໍ່? ບົດທີເທົ່າໃດ? ສອງ ບົດທີສອງ. ໂດຍ. ອໍ ບໍ່ໄດ້ກໍຈຳບໍ່ໄດ້ເດ້ພີ່ນ້ອງ ບົດທີສອງນີ້ ມັນຢູ່ຮອດໃສຮອດໃສເນາະ. ລາວວັງສູດໄດ້ຢູ່ບໍ່? ໄດ້. ໄດ້. ຮອດບັ້ງທີເທົ່າໃດ? ບັ້ງຫ້າ. ໂອ້ ເກັ່ງເດ້ ສະແດງວ່າເຈົ້າເກັ່ງໄອ້ວິຊາຄະນິດສາດ ບວກເລກ ຫານເລກ ຄູນເລກເປັນບໍ່? ບໍ່ເປັນ. ບໍ່ເປັນ. ບໍ່ເປັນຕິ. ເດົາວັງສູດໄດ້ກໍຖືວ່າເກັ່ງແລ້ວ. ເດົາຮອດບັ້ງຫ້າຕິ. ໂດຍ. ເລົ່າບັ້ງຫ້າໃຫ້ທາງລາວວ່າຟັງດູ. ຫ້າໜຶ່ງຫ້າ ຫ້າສອງ 10 ຫ້າສາມ 15 ຫ້າສີ່ 20 ຫ້າຫ້າ 25 ຫ້າຫົກ 30 ຫ້າເຈັດ 45 ຫ້າແປດ 40 ຫ້າເກົ້າ 45 50 50. ໂອ້ ເກັ່ງເດ້ນີ້ເນາະ. ໂອ້ ເກັ່ງໆໆໆໆ. ບັ້ງສີ່ເດ້? ສີ່ໜຶ່ງສີ່ ສີ່ສອງແປດ ສີ່ສາມ 12 ສີ່ສີ່ 16 ສີ່ຫ້າ 20 ສີ່ຫົກ 24 ສີ່ເຈັດ 28 ສີ່ແປດ 32 ສີ່ເກົ້າ 36 40 40. ໂອ້ ສະແດງວ່າເພິ່ນເກັ່ງຄະນິດສາດເດ້ພີ່ນ້ອງ. ໂອ້ ເກັ່ງໆໆໆ. ໜຶ່ງບວກໜຶ່ງ. ໜຶ່ງບວກໜຶ່ງເປັນສອງ. ສອງບວກສອງ. ສີ່. ສີ່ບວກສີ່. ສີ່ບວກສີ່ເປັນແປດ. ແປດບວກແປດ. ແປດບວກແປດເປັນເທົ່າໃດ? ແປດບວກແປດເທົ່າໃດ? 16. 16. ໂອ້ ເກັ່ງ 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 ສະແດງວ່າເກັ່ງຄະນິດສາດ ພີ່ນ້ອງເອີຍ. ຄັນເຈົ້າຮຽນຈົບ ເຈົ້າໃຫຍ່ມາ ເຈົ້າຢາກເປັນຫຍັງ? ຮະ? ບໍ່ ຢາກເປັນ ຢາກເປັນຫຍັງ? ຢາກເປັນທະຫານ. ຢາກເປັນທະຫານ. ໂດຍ. ໂອ້ ຢາກເປັນທະຫານຕິ? ໂດຍ. ເປັນແນວໃດຄືຈັ່ງຢາກເປັນທະຫານ? ແມ່ເຫັນເຂົາຍິງແລ້ວກໍຢາກເປັນ. ໂອ້ ເຈົ້າເຫັນເພິ່ນຍິງປືນແລ້ວ ເຈົ້າເຫັນແລ້ວເຈົ້າມັກໄປແນວນັ້ນເຈົ້າເນາະ. ໂອ້ ໄປ ເຈົ້າໄປກິນເຂົ້າໄປ ໄປກິນເຂົ້າໄປ. ມາພີ້ ມາພີ້. ມາໄວ. ໂອ້ ເຫັນເພິ່ນຍິງປືນແລ້ວຢາກເປັນທະຫານຕິ? ໂດຍ. ໂອ້ ຊ່າງມັກໄປແນວນີ້ເນາະເຈົ້າເນາະ. ເຈົ້າບໍ່ຢ້ານບໍ່ ເຈົ້າຍິງປືນ? ຢ້ານຢູ່. ຢ້ານຫາກມັກເນາະ. ໂດຍ. ເປັນຄູເປັນໝໍຈັ່ງຊີ້ບໍ່ ເຈົ້າບໍ່ມັກບໍ່? ບໍ່ມັກ. ບໍ່ມັກ. ໂອ້ ຢ້ານຂ້ອຍ ຢ້ານເຂົາເປັນໄຂ້ເປັນຫຍັງ ຂ້ອຍຢ້ານສັກບໍ່ຖືກ. ຢ້ານເພິ່ນເປັນໄຂ້ເປັນຫຍັງ ເຈົ້າຢ້ານສັກບໍ່ຖືກ. ໂດຍ. ຜົມເຈົ້າຕັດອອກອີກເດີ ຜົມເຈົ້າມັນປິດຕາເຈົ້າແຫຼະ. ເອົາເຊີຍຜົມອອກດູ. ເຊີຍອອກ ເຊີຍອອກ. ໂອ້ ເນາະ ຢາກເປັນທະຫານບັດນີ້. ປົກກະຕິຖາມແຕ່ລະຄົນນີ້ ເພິ່ນຢາກເປັນຄູເປັນໝໍໄປພຸ້ນໃດ. ເຈົ້າບໍ່ມັກເນາະ ເຈົ້າເນາະ ມັກເປັນທະຫານ. ຕຳຫຼວດກໍບໍ່ມັກບໍ່? ມັກເປັນທະຫານ. ໂດຍ. ໄດ້ພາຍປືນເນາະ. ໂດຍ ໂດຍ ມັກໄປແນວນີ້ນ້ອງເພິ່ນ ອີຫຼ້ານ້ອຍເພິ່ນ ພີ່ນ້ອງເອີຍ. ຖືວ່າເກັ່ງ ຮຽນເລົ່າວັງສູດອີ່ຫຍັງກະຮອດບັງຫາເດ້ເນາະ. ຮຽນຮອດ ປ.3 ຕິ? ໂດຍ. ແມ່ໃຫ້ເງິນໄປມື້ລະຈັກພັນໄປຮຽນ? ມື້ລະສອງ. ມື້ລະສອງ. ໂດຍ. ຊື້ຫຍັງກິນໄດ້? ຊື້ຂະໜົມ. ຊື້ຂະໜົມ. ໂດຍ. ເພິ່ນໃຫ້ໄປທຸກມື້ບໍ່? ໂດຍ. ມື້ລະ 2000 ເນາະ. ຍາມມື້ເຊົ້າກໍແມ່ໜຶ້ງເຂົ້າໃຫ້ ແລ້ວກໍພາຍເມືອບໍ່ ຫຼືວ່າເມືອກິນຢູ່ພຸ້ນ? ກິນຢູ່ນີ້ແລ້ວກໍໄປໂຮງຮຽນເລີຍ. ກິນຢູ່ນີ້ກໍໄປໂຮງຮຽນ. ອ້າວ ບັດຕອນທ່ຽງເຈົ້າກິນຢູ່ໃສຊະ? ກິນຢູ່ນຳແມ່ປ້າ. ກິນຢູ່ນຳແມ່ປ້າ. ໂດຍ. ຍາມມື້ຄືນກໍກິນນຳເພິ່ນ ຄັນນອນຢູ່ພຸ້ນກໍ. ໂດຍ. ອໍ ໂດຍ ໂດຍ ໂດຍ. ຄິດວ່າໜຶ້ງເຂົ້າແລ້ວ ແລ້ວກໍພາຍເມືອກິນຢູ່ພຸ້ນ. ບໍ່ໄດ້ພາຍເນາະ ເມືອກິນນຳເພິ່ນ. ເຮົາຢູ່ນຳເພິ່ນກໍຊ່ອຍວຽກຊ່ອຍງານເພິ່ນນັ້ນແຫຼະເນາະ. ໂດຍ. ໃຄຢູ່ດອກ ແມ່ປ້າເຈົ້າລາວໃຈດີຢູ່ ລາວເປັນແມ່ຄ້າຂາຍໝາກພ້າວ ແມ່ນບໍ່? ໂດຍ. ຜູ້ນັ້ນບໍ່? ໂດຍ. ລາວເປັນແມ່ຄ້າຂາຍໝາກພ້າວຢູ່ ພີ່ນ້ອງເອີຍ. ນະ ເອົາ ມີແຕ່ວ່າທາງລາວວ່າກໍຊິໄດ້ອອກເມືອປະເດີ ບັດນີ້ເດີ ມື້ອື່ນພຸ້ນແຫຼະ ມື້ໜ້າມື້ໃນຊິເຂົ້າມາຢ້ຽມມາຢາມໃໝ່. ໂດຍ ຖ້າມີຂ່າວດີແນວໃດ ລາວວ່າຊິມາແຈ້ງອີກທີເນາະ. ໂດຍ. ຢາກໄດ້ຢູ່ບໍ່ເຮືອນ ເຮືອນງາມ? ຢາກໄດ້ຢູ່. ຢາກໄດ້. ຢາກໄດ້ແລ້ວຊິໄປປຸກຢູ່ໃສ? ບໍ່ຮູ້. ບໍ່ຮູ້. ດິນດອນຕອນຫຍ້າກໍບໍ່ມີເນາະ. ດິນກໍຍັງບໍ່ມີເດ້ພີ່ນ້ອງເອີຍ. ຢ່າງບໍ່ໄດ້ ເປັນກະຕ໊ອບເນາະ. ຝົນຕົກມານີ້ ພາກັນກອດຕຸ້ມກັນຢູ່ແລ້ວນີ້ເນາະ. ຍາມເຫັດອອກເຈົ້າກໍໄປຫາຢູ່ບໍ່ແຖວນີ້ນະ? ໄປຫາຢູ່. ໄປຫາຢູ່ບໍ່? ໂດຍ. ຂຸດຈິລົງຈິລໍກໍໄປຢູ່ບໍ່? ໄປ. ໄປກັບແມ່ນີ້ແຫຼະຕິ? ໂດຍ. ໄປຊະ ລະວ່າວກັບປ້າເດີ ບັດນີ້ເດີ. ສະບາຍດີເດີ. ໂດຍ. ທາງນີ້ກິນເຂົ້າຢູ່ເນາະ ທາງນີ້ເນາະ. ແຊບບໍ່? ແຊບບໍ່? ຮະ? ຮະ? ບໍ່ແຊບ. ໂອ້ ບໍ່ແຊບບໍ່? ເຈົ້າຢາກກິນຫຍັງຊະ? ບໍ່ຢາກຫຍັງ? ພີ່ລະວ່າຊິຖາມ ອັນ ເຈົ້າຢາກກິນຫຍັງມາກທີ່ສຸດໃນຕອນນີ້? ຮະ? ຢາກຫຍັງ? ຄິດບໍ່ອອກ. ຍັງຄິດບໍ່ອອກ. ໂດຍ. ເອົາ ແບບວ່າເຈົ້າເຫັນໝູ່ກິນແລ້ວ ສິ່ງທີ່ເຈົ້າບໍ່ໄດ້ກິນແລ້ວເຈົ້າຢາກຫັ້ນນະ ເຈົ້າຢາກຫຍັງ? ຢາກກິນ. ຢາກກິນຫຍັງ? ອ້າວ ຄິດບໍ່ອອກຊັບ. ຄິດບໍ່ອອກ. ໂດຍ. ເອົ້າ ຂອງເຈົ້າຂອງຢາກກໍບໍ່ຮູ້ວ່າຊະ ວ່າແນວໂຕເອງຢາກ ແນວແຊບໆທີ່ຍັງບໍ່ເຄີຍໄດ້ກິນນະ. ຍັງບໍ່ເຄີຍໄດ້ກິນ ຢາກກິນໝາກນັ້ນ. ຢາກກິນໝາກຫຍັງ? ແອັບເປິ້ນ. ຢາກກິນໝາກແອັບເປິ້ນ. ໂດຍ. ເຈົ້າຍັງບໍ່ເຄີຍກິນບໍ່ໝາກແອັບເປິ້ນ? ໂດຍ. ຢາກກິນໄປຈັ່ງຊີ້ເນາະເຈົ້າເນາະ. ໝູກະທະ ຊີ້ນດາດ ຊີ້ນຫຍັງນີ້ ເຈົ້າບໍ່ຢາກເນາະ? ເຄີຍຢູ່ຕົວນີ້. ເຄີຍຢູ່. ໂດຍ. ຢາກກິນໝາກແອັບເປິ້ນເນາະ. ໂດຍ. ໂອ້ ໂດຍ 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 ໂດຍ. ຍັງບໍ່ເຄີຍກິນເນາະ ໝາກແອັບເປິ້ນນີ້ເນາະ. ໂດຍ. ໂດຍ ແຕ່ວ່າຮູ້ຊື່ຢູ່ເນາະ. ໂດຍ. ໂອເຄເດີ ຊະເດີ ດຽວຄັນມື້ອື່ນ ຄັນລາວບ່າວໄດ້ເຂົ້າມາ ລາວບ່າວຊິຊື້ມາຝາກເດີ. ໂດຍ. ໂດຍ. ນີ້ປືນໄງ. ຊື້ຊີ້ນມາໃຫ້ກິນກໍວ່າບໍ່ແຊບຕິ ຫາກກິນບໍ່ເຊົາຈັກເທື່ອ. ໄປຊະ ດຽວເຮົາກັບກ່ອນເດີເອື້ອຍເດີ. ໂດຍ. ໂດຍ ສະບາຍດີເດີ. ໂດຍ. ໂດຍ. ໄປພີ່ນ້ອງເອີຍ ສຳລັບຄລິບນີ້ກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຄູ່ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບ່າວໄລເນາະ. ສຳລັບຄລິບນີ້ລ່ຳລາເດີພີ່ນ້ອງເດີ. ສະບາຍດີ ໄປພີ່ນ້ອງເອີຍ.